ຄັນຊິເວົ້າວ່າຫຼາຍຄັນກໍແມ່ນເນາະ ນ້ຳມັນບໍ່ມີກໍແມ່ນ ນ້ຳມັນແພງກໍແມ່ນ ຫຼາຍສິ່ງຫຼາຍຢ່າງ ຫຼາຍເຫດຫຼາຍປັດໄຈ ໃຫຍ່ຢູ່ ແຕ່ວ່າຢາກຕອນລົງແລ້ວກໍຕັດເຫງົ້າ ຕັດອອກນະ ໂດຍ ຕັດອັນນີ້ຊິແລ້ວ ຢູ່ບ້ານສະແລວ ລາວຕົ້ມແລ້ວໃຫ້ລາວຈ້ຳບັດນີ້ເນາະ ບໍ່ ໃຫ້ພໍ່ຊາວກຸງນີ້ຈ້ຳ ແລ້ວກໍ ເອົາປະຕູພຸ້ນບໍ່? ໂດຍ ນັ້ນແຫຼະ. ໂອ້ຍເນາະ ຄັນຊິເວົ້າວ່າຫຼາຍຄັນກໍແມ່ນເນາະ ນ້ຳມັນບໍ່ມີກໍແມ່ນ ນ້ຳມັນແພງກໍແມ່ນ ຫຼາຍສິ່ງຫຼາຍຢ່າງ ຫຼາຍເຫດຫຼາຍປັດໄຈ ໂອ້ຍ ໄປຫວຽດມື້ເຊົ້າເລີຍໃສ່ລົດໂຕນີ້ເດ້ ລົດໂຕນັ້ນ. ອໍ ກໍເລີຍເປົ່າແລ້ວກໍດູດບາດນີ້. ໂດຍ. ເອົາ ແຕ່ວ່າລົດແບບນີ້ນ້ຳມັນນີ້ ອັນຖັງມັນໃຫຍ່ກວ່າໂຕນີ້ເດ້ເນາະ. ໂດຍ. ຫຼືວ່າສ່ຳກັນບໍ່? ໂຕນັ້ນໃຫຍ່ກວ່າ. ເອົາ ພີ່ນ້ອງເອີຍ ເບິ່ງ ໃສ່ເຕີມນ້ຳເຕີມໃນແບບຊີ້ນີ້ ຢ້ານໄປວຽກອີກຢູ່ມື້ນີ້ເນາະ. ໂດຍ ໄປຊັກເຂົ້າໄຮ່ ເພາະຍັງໜ້ອຍດຽວ ກໍເລີຍໃຫ້ມັນແລ້ວເລີຍ. ອໍ ເມື່ອວານນີ້ໄປເບິດມື້ເນາະ. ໂດຍ. ມື້ນີ້ກະໄປອັນນີ້ອີກບໍ່? ຈັກຊົ່ວໂມງເນາະ? ໄດ້ຊົ່ວໂມງໜຶ່ງ ເພາະຍັງໜ້ອຍດຽວ. ໂດຍໆ ເອົາ ດຽວແປັບໜຶ່ງເດີ. ໂດຍ. ດຽວອ້າຍມີຄຳຖາມ. ໂອ້ຍເນາະ ເພາະວ່າເຫັນໃນຈຸດນີ້ແຫຼະ ທີ່ວ່າໜ້າທາງພີ່ເຂີຍເນາະ ທາງພີ່ເຂີຍນ້ອງຫຼອກແຄ ພີ່ນ້ອງເອີຍ ຕັດກົກໄມ້ ຫຼືວ່າຕັດໄມ້ຂາມຢູ່ນີ້ແຫຼະເນາະ ກໍເລີຍຄິດເຫັນ ພີ່ນ້ອງເອີຍເນາະ. ໂອ້ຍ ຖືກອັນຄົນຕົວະຕົ້ມແຕ່ເຊົ້າມື້ນີ້. ຮະ? ບໍ່ແມ່ນຄົນລະຄົນບໍ່? ຄົນລະຄົນ. ບໍ່ແມ່ນ ໃສ ຜູ້ໜຶ່ງຢູ່ບ້ານມຸກບິງນັ້ນບໍ່ ຕັດໄມ້ນີ້? ອັນຕັດຢູ່ນີ້ໄດ໋. ແມ່ນ. ເອົ້າ ບໍ່ແມ່ນຢູ່ບ້ານສະກີ ຢູ່ບ້ານສະກີພີນນີ້ລາວບໍ່ໄດ້ມີບໍ່ຊະ? ມີຕັດ ລາວມີຄືກັນ ຫຼືວ່າຈັກໜ້ອຍນ້ອງຊິຖາມໃຫ້ວ່າ ແບບວ່າຢ້ານມັນເພຈັກລາວ ວ່າຢາກໃຫ້ລາວໄປຕັດໄມ້ຢູ່ເຮືອນນ້ອງອອນ ພີ່ນ້ອງເອີຍເນາະ. ຕື່ນມາໂລດແຕ່ເຊົ້າໆ ມື້ນີ້ກໍ 6 ໂມງ ຕັ້ງມຸກຕັ້ງໃຈ ນ້ອງສອນບອກວ່າ ຊ່າງເພິ່ນຊິມາ ອ້າຍເພິ່ນຊິມາຕັດກົກໄມ້ໃຫ້ເດີ ມື້ອື່ນອ້າຍ ວ່າຊັ້ນ. ຕື່ນມາແຕ່ເຊົ້າໄປປຸກ ບອກວ່າ ອ້າຍເພິ່ນໄປແລ້ວວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ຖືກຕົວະແຕ່ເຊົ້າມື້ນີ້ ຄັກປານໃດອັນນີ້ເນາະ. ໂອ້ຍ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນຄືເກົ່າຄືເດີມເນາະ. ຕາມຫາທາງຊ່າງຕັດໄມ້ກ່ອນບັດນີ້ພີ່ນ້ອງເນາະ ເພາະວ່າມື້ນີ້ກະຊິໄດ້ຫວນຕ່າວກ່ອນແຫຼະບັດນີ້ພີ່ນ້ອງເນາະ. ສິ້ນເດືອນສະເທືອນໃຈແຫຼະ ກັບເມືອບ້ານກ່ອນ ກໍເລີຍຢາກມາຖາມເບິ່ງນ້ອງຫຼອກແຄ ເພາະວ່າອ້າຍທີ່ລາວຕັດໄມ້ຢູ່ນີ້ນະພີ່ນ້ອງ ຖ້າວ່າລາວວ່າງກໍຊິໃຫ້ອ້າຍເພິ່ນແລ່ນວິ່ງຂຶ້ນໄປ ແລ້ວກໍຕັດໃຫ້ເນາະພີ່ນ້ອງເນາະ. ຖ້າວ່າທັນມື້ນີ້ກໍດີຄືກັນນະພີ່ນ້ອງ ເຮົາກໍຊິໄດ້ເບິ່ງນຳກັນ. ເອົາເບິ່ງກ່ອນ. ອັນຜູ້ທີ່ຕັດຢູ່ນີ້ນັ້ນຢູ່ບ້ານໃສເກາະ? ບ້ານເມືອງບິງ. ຢ່າເຂົ້າມາຮົ່ມພີ້ກໍໄດ້ ຢ້ານວ່າຢ້ານດຳ. ເອົ້າເນາະ ຢ່າມາແດດ. ອັນນ່າ ຢູ່ບ້ານເມືອງບິງ. ໂດຍ ຢູ່ບ້ານເມືອງບິງ. ອໍ ເຂົ້າໄປໃນພຸ້ນບໍ່? ໂດຍ. ໄກເຕີບເດ້ຊະນີ້ເນາະ. ໂດຍ. ທຳຊ່ວງນີ້ລາວກໍມີວຽກຫຼາຍເດ້. ເຮັດຈັ່ງໃດຊະບາດນີ້ພີ່ນ້ອງເອີຍ ຢູ່ບ້ານນີ້ກໍບໍ່ມີອັນຊ່າງຕັດໄມ້ຊ້ຳເນາະ ແຖວນີ້ກະ. ໂດຍ. ບໍ່ ນ້ອງຊິຖາມໃຫ້ອ້າຍເຂີຍຈັກໜ້ອຍ ນ້ອງໄປເດ້. ອັນວ່າຜູ້ທີ່ວ່າບໍ່ຊຽງພາໄປ ມັນບ້ານພໍ່ໄກ່ຫັ້ນບໍ່? ໂດຍ. ລາວກໍຕັດໄມ້ຄືກັນເປັນບໍ່ນັ້ນກະ? ເປັນຄືກັນ ແຕ່ວ່າຈັກລາວຈັກແບບວ່າຍັງດີຫຼືບໍ່ເຫັນ. ຈັກເທື່ອຖ້າວ່າເຂົາເຈົ້າຍັງຕັດໄດ້ປົກກະຕິກະອັນນີ້ເນາະ. ໂດຍ. ກົກຂາມນະກະໃຫຍ່ຢູ່ ແຕ່ວ່າຢາກຕອນລົງແລ້ວກະຕັດເຫງົ້າ ຕັດອອກນະ. ໂດຍ. ຕັດອັນນີ້ຊິແລ້ວ ຢູ່ບ້ານສະແລວ ບ້ານທີ່ເຈົ້າໄປງານຫຍັງເກາະ ລຸງເຈົ້າບໍ່? ໂດຍ ລຸງ ທີ່ວ່າລາວເສຍນະ. ຢູ່ບ້ານສະແລວ. ບ້ານນັ້ນແຫຼະ ເອົາໄປແລ້ວກໍເຮັດນີ້ນະ ເຮັດນີ້ເນາະ ດຽວຈະໂທມາຫາອ້າຍເດີຊະເດີ. ໂດຍ ໂດຍ. ມັນມີສັນຍານຢູ່ບໍ່ ໝ່ອງເຈົ້າໄປເຮັດວຽກ? ມີ. ຄັນວ່າອັນກໍໄປຖາມລາວເບິ່ງ ຄັນວ່າລາວວ່າງກໍໃຫ້ລາວອັນນີ້ເລີຍ ຫຼືວ່າ ໂດຍ ໄປນຳເຂົ້າປະມານຈັກຊົ່ວໂມງຊະນ້ອງແລ້ວ? ຊົ່ວໂມງໜຶ່ງ ຄັນວ່າຮອດຫັ້ນ. ໂອ້ ພໍດີເດີຊັ້ນນີ້ເນາະ. ໂດຍ. ຊັ້ນກໍປະມານ 8 9 ໂມງເນາະ. ໂດຍ. 9 ໂມງເຖິງ 10 ໂມງໃຫ້ລາວມາ ແລ້ວກໍຈັ່ງອັນນີ້ ແຕ່ວ່າຖາມລາວເບິ່ງກ່ອນເດ້ເນາະ ຈັ່ງເທື່ອລາວມີວຽກ ຖ້າວ່າລາວເຮັດໄດ້. ໂອ້ຍ ພີ່ນ້ອງເອີຍ ຟ້າວຕື່ນເຊົ້າແດ່ມື້ນີ້ ວ່າຢາກມາເບິ່ງໜ້າງານ ຕື່ນມານ້ອງສອນບັດວ່າ ລາວໄປຫາຢາມກັບຢາມໜູເລີຍ ອັນຜູ້ທີ່ອັນນັ້ນກະ ແຕ່ຫາກຈັກກະບໍ່ລອດຫຼອກພີ່ນ້ອງ ທີ່ທາງອາເຈືອງຢືມມາຕັດຕໍໄຜ່ຕອນນັ້ນແຫຼະ ນັ້ນແນ່. ເອີຍເນາະ ໄປນຳກັນຈັກຄົນມື້ນີ້ເນາະ? ຫ້າຫົກຄົນມື້ວານນີ້ແຫຼະ. ໄປຄືເກົ່າບໍ່? ບັດນີ້ເຈົ້າຊິໄປນຳໃຜຊາດນີ້ນະ? ໄປຜູ້ດຽວ. ເອົ້າ ໝູ່ໄປໃສເບິດ? ເຂົາໄປກ່ອນແລ້ວເດ້. ອໍ ໄປກ່ອນແລ້ວ. ໂດຍ. ໂອ້ ປ່ຽນແດ່ເດີ ທໍ່ແດ່ເດີ ມັນສຽງດັງຫຼາຍຈັກໜ້ອຍ ຊາວບ້ານເພິ່ນຮ້າຍເດ້. ໂດຍ. ໂອ້ ເດັກແວ້ນຢູ່ໃສນີ້ ຊິວ່າໄດ້ຫາເບິ່ງລົດບໍ່ແມ່ນໄດ້ເນາະ ແຕ່ທໍ່ລົດລາວຂາດໄດ໋ພີ່ນ້ອງ. ທໍ່ລົດຂາດ ປ່ຽນໃໝ່ນີ້ກໍສຽງນິ້ມໄດ໋ນີ້ ສຽງອັນນີ້ຄືວ່າແລ້ວມັນຢາກແສບໆແດ່ຈັກໜ້ອຍ. ໂດຍ. ນ້ຳມັນກໍເປືອງນະແບບຊີ້ນະ ຫົວສູບກໍຊິເສຍງ່າຍ. ແບບນີ້ນະ. ເອົ້າ ຄັນທໍ່ດັງນີ້ ຫົວສູບເສຍງ່າຍບໍ່? ຫົວ ແມ່ນລູກສູບມັນກໍຮ້ອງ. ໂດຍ. ຄ້າຍໆວ່າເວລາເຮົາເລັ່ງແຮງນີ້ ມັນຄ້າຍໆຄືເຮົາຮ້ອງອະໄລແບບ ແມ່ນເດ້ ອ້າປາກໄປຫັ້ນນະ. ໂດຍ. ປະມານນີ້ ມັນກະແຫວນສູບ ແລ້ວກະທຳໃຫ້ລົດນັ້ນເສຍໄວ. ໂດຍ. ມັນບໍ່ຄືທໍ່ພົກທໍ່ແຕ່ງທໍ່ຫຍັງຫັ້ນນະ ແຕ່ວ່າຫາກທຳມະຊາດເອົາແບບດີສຸດນັ້ນແຫຼະ ແບບທຳມະຊາດນັ້ນມັນຈັ່ງອັນນີ້. ໂອ້ຍເນາະ ເອົາ ຈັ່ງໃດກໍຝາກເດີນ້ອງເດີ. ໂດຍ ໂດຍ. ດ່ວນເທົ່າໃດຍິ່ງດີເນາະ. ໂດຍ. ຄັນວ່າບໍ່ໄດ້ກໍຈັ່ງວ່າກັນພີ່ນ້ອງເອີຍ ບໍ່ມີພຸ້ນລະ ຄັນບໍ່ທວງບໍ່ທັນກະ ຖືກຕົວະແຕ່ເຊົ້າແລ້ວມື້ນີ້ພີ່ນ້ອງ. ໃຊ້ຊ່າງເຂົ້າມາແລ້ວບໍ່? ມາແລ້ວ ລາວຍັງແບບວ່ານ້ອງຍັງຕົ້ມໄກ່ ເພາະຊິຈຳເຮັດ ອັນນັ້ນຊິຈະ ລາວຊິເອົາອອກປະຕູເດ້. ໂອ້ ຍັງຖ້າຕົ້ມໄກ່ຢູ່ ໃຫ້ຈຳອັນນັ້ນ ຕົ້ມໄກ່ອັນຈ້ຳບໍ່? ໂດຍ. ກິນເຂົ້າກ່ອນຈັ່ງໜ້ອຍເດີ. ເຈົ້າບໍ່ໄດ້ພາໄປບໍ່? ຈັກໜ້ອຍພຸ້ນບໍ່? ບໍ່ ແບບພໍດີມາແລ້ວກໍພໍດີແລ້ວເລີຍ ແບບວ່າພໍດີແລ້ວເຂົາເຮັດອີ່ຫຍັງເລີຍກໍພໍດີມາເລີຍ. ອໍ ເຈົ້າຊິໄປພຸ້ນກ່ອນ? ໂດຍ. ແຕ່ວ່າອັນໃຜສາເຮັດອັນນັ້ນນະ ຕົ້ມໄກ່ຕົ້ມຫຍັງນະ? ແມ່ຕົ້ມ ນ້ອງເຮັດແບບວ່າເຮັດແລ້ວໝົດແລ້ວກໍຕົ້ມຢູ່ຫັ້ນ ແລ້ວກໍໃຫ້ລາວດັງໄຟຊື່ໆ. ອໍ ລາວຕົ້ມແລ້ວໃຫ້ລາວຈ້ຳບາດນີ້ເນາະ ບໍ່? ໃຫ້ພໍ່ຊາວກຸງມີຈ້ຳ ແລ້ວກໍ ເອົາປະຕູພຸ້ນບໍ່? ໂດຍ. ນັ້ນແຫຼະພີ່ນ້ອງ ເຮົາປະກອບເຂົ້າແລ້ວ ບາດນີ້ເຮົາຊິດື້ເອົາແລ້ວ ເຮົາກໍຕ້ອງຈ້ຳເສຍໄກ່ອີກເນາະ. ໂດຍ. ໄກ່ໄດ້ຈ້ຳຮີດຈ້ຳຄອງ ກໍຊິມ້າງຮື້ ໂອ້ຍ ມັນບໍ່ແມ່ນເລື່ອງງ່າຍ. ເວົ້າຢູ່ກັບພໍ່ລາວມື້ວານນີ້ ພໍ່ຊ່າງ ຄັນວ່າຮື້ນີ້ ໂອ້ ບໍ່ແຮງໄດ໋ ເພິ່ນເອົາໝູເຮົາໄດ໋ລາວອະ. ໂຕໃດ? ນີ້ບໍ່? ໄມ້ໝູ ໂອ້ ໝູໂຕຫົກເຈັດແປດແສນພຸ້ນລາວວ່າ. ນີ້ແລ້ວຊະເນາະ ໂອ້ຍ ນີ້ແຫຼະພີ່ນ້ອງ ເຮັດຫຍັງມັນກໍມີແຕ່ຮີດແຕ່ຫຍັງ ມັນກໍຈະຍາກແດ່ຈັກໜ້ອຍເນາະ. ໂດຍ. ສຳລັບຄົນຖືເດ້ນີ້ພີ່ນ້ອງ ຖ້າວ່າຄືຄົນບໍ່ຖືນັ້ນສະບາຍ. ໂດຍ. ເຮັດຫຍັງມັນກໍເຮັດເລີຍ ເຮັດແລ້ວກໍແລ້ວທົ່ວໄປນະ ແຕ່ສຳລັບຄົນຖືມັນຍາກແດ່. ສະບາຍໝົດ. ເອົາ ໂອເຄເດີສາວນ້ອງເດີ. ໂດຍ. ເປັນຈັ່ງໃດ ອັນລົບກວນແດ່ເດີ. ໂດຍ. ອາດຊິຍ່າງໄປເບິ່ງຫ້ອງນ້ຳຄືເກົ່າຫັ້ນແຫຼະ. ໂດຍ. ປະມານຊົ່ວໂມງໜຶ່ງເນາະ. ໂດຍ. ໂດຍໆ ເອົາ ໃຊ້ໄມ້ອ້າຍກິນເຈົ້າບໍ່? ເອົາແຮງບໍ່ນີ້ນະ ຫຼືວ່າໄປຊ່ອຍແບບໃດ? ລືມຖາມ. ໄປຊ່ອຍ ໄປຊ່ອຍອ້າຍຊັ້ນບໍ່? ຊ່ອຍອ້າຍຊ່ອຍເອື້ອຍເນາະ. ນີ້ເດີ. ໂດຍໆ ເນາະ ໄປ ເດີນທາງປອດໄພ. ໂດຍ ໃຜຊິໄປ. ມັນຍັງຄືເອົາອັນສະເປສີດຍຸງໄປນຳນະ. ບໍ່ ສີດມົດເດ້ ໃສ່ນຳເຂົ້າເດ້ ຢ້ານມົດມັນຕອມ. ອໍ ເວລາປູກເຂົ້າກໍສີດອັນນີ້ໃສ່ອີກ. ໂດຍ. ໂອ້ ອ້າວເນາະ. ເພາະເຂົ້າຈະງາມເນາະ. ເຮົາບໍ່ໄດ້ໃສ່ນີ້ມັນໝົດ ມັນເອົາໄປໃສ່. ໄປເນາະ ເຮັດເບິ້ນແຮງໆເດີ ເຈົ້າຕິດແລ້ວກໍເບິ້ນແຮງໆເບິ່ງຢູ່ຫະ. ແພງ ໂອ້ຍ ເອົາ ໄປແລ້ວພີ່ນ້ອງເນາະ ເອົາແຮງ ຫຼືວ່າຊ່ອຍວຽກທາງອ້າຍກັບເອື້ອຍ ນ້ອງດອກແຄ ມື້ວານນີ້ກໍໄປເບິດມື້ພີ່ນ້ອງເນາະ ມາຢູ່ໃນຊ່ວງທີ່ເຮົາມາ ບັດທາງຊ່າງເພິ່ນບັດເບິດວຽກມື້ວານນີ້ພີ່ນ້ອງ ວ່າເພິ່ນຢາກຮື້ມ້າງເອົາປະຕູໜ້າ 70 ຢູ່ເທິງເຮືອນແຫຼະພີ່ນ້ອງ ແຕ່ວ່າອັນໃດເນາະ ຕ້ອງຈ້ຳຮີດຈ້ຳຄອງ ຈ້ຳບອກເຈົ້າທີ່ເຈົ້າທາງເຈົ້າຖານກ່ອນພີ່ນ້ອງເນາະ ທີ່ເພິ່ນນັບຖື ຈັ່ງຊິໄດ້ຮື້ລ້າງມ້າງອອກມາ ຈັ່ງຍົກຍ້າຍໄດ້ພີ່ນ້ອງເນາະ. ຖ້າບໍ່ຈ້ຳບໍ່ຮີດຫຍັງເປັນຫຍັງມານີ້ ມັນຍາກເດ້ພີ່ນ້ອງ ເຈັບໄຂ້ໄດ້ປ່ວຍ ເພາະວ່າເຂົາເຈົ້າກະຖືເນາະພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ມື້ນີ້ກະພົບເຈີກັນກະໃນຊ່ອງຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ບັນຍາກາດກະແດດເຊົ້າໆແດ່ຈັກໜ້ອຍມື້ນີ້ກະ ເພາະວ່າຕື່ນມາກະທີແລກວ່າຊິນັດໝາຍແຫຼະພີ່ນ້ອງເອີຍ ແຕ່ວ່າກະເຮົາຊິເປີດຫຼອກຊ່າງນະພີ່ນ້ອງເນາະ ແຕ່ວ່າຊ່າງຄົນທີ່ຕັດໄມ້ນັ້ນ ທາງນ້ອງສອນບອກນັ້ນ ເພິ່ນວ່າຊິເຮັດມື້ນີ້ ແຕ່ວ່າເພິ່ນບໍ່ເຮັດແລ້ວວ່າຊັ້ນພີ່ນ້ອງເອີຍ ເລີຍທຳໃຫ້ເຮົານັ້ນຟິວເສຍບາດນີ້ພີ່ນ້ອງເອີຍ ກໍເລີຍບຸກຕາມມາທາງນີ້ ເພື່ອທາງນ້ອງດອກແຄໃຫ້ທາງພີ່ເຂີຍລາວຕັດໄດ້ເນາະພີ່ນ້ອງເນາະ. ຖ້າຕັດໄດ້ກໍຊິໃຫ້ທາງອ້າຍເພິ່ນໄປຕັດໃຫ້ ກໍຕິດຕາມນຳກັນມື້ນີ້ພີ່ນ້ອງເນາະ. ວັນເວລາກໍຈຳກັດແດ່ມື້ນີ້ພີ່ນ້ອງເອີຍ. ມື້ນີ້ທາງຊ່າງເພິ່ນນີ້ລໍເນາະ ມື້ນີ້ກໍມາແລ້ວມື້ນີ້ພີ່ນ້ອງເອີຍເນາະ ມາແຕ່ເຊົ້າເລີຍຊຸມເຈົ້າກໍເນາະ. ອັນວ່າອັນລໍອັນນີ້ໃຊ່ບໍ່ ພໍມ້າງຕົວນີ້ໃຊ່ບໍ່? ວ່າໄດ້ນີ້ ເຈົ້າລໍອັນຕົວນີ້ບໍ່ ມ້າງອັນນີ້ບໍ່? ແມ່ນໆ. ລໍຈ້ຳກ່ອນ. ອໍ ຈ້ຳຮີດກ່ອນເນາະ. ລໍມາຕ້ອງຖ້າແລ້ວຈ້ຳກ່ອນຈັ່ງມ້າງ. ຄືອອກກັນນະ ກໍຊິບໍ່ຍາກປານໃດລະມັ້ງ ຫຼືເນາະ. ຍັງກຳລັງຕົ້ມໄກ່ຢູ່. ແມ່ນ ໂອ້ ເນາະ ໄກ່ຢູ່. ອັນໃດພີ່ນ້ອງຖືເນາະ ຄັນວ່າຄືບໍ່ຖືນີ້ກໍ ຖືອອກ ທາງໃດຈັ່ງມ້າງອອກ. ຄັນຄືເຮົາບໍ່ໄດ້ຖືບໍ່ໄດ້ຫຍັງນັ້ນ ມ້າງໂລດແລ້ວເນາະ. ໂອ້ຍ ແລ້ວແຕ່ເຫິງແລ້ວບໍ່? ແລ້ວແຕ່ວານນີ້ແລ້ວ ແລ້ວ ແລ້ວ ພໍແລ້ວແຕ່ວານນີ້ແລ້ວ ເມືອ 3 ໂມງ ເມື່ອວານນີ້ແລ້ວວຽກ ແລ້ວແຕ່ວານນີ້ແລ້ວ. ຖ້າເພິ່ນວ່າ ຍັງ ຖ້າກ່ອນ. ອ້າວ ລອງເບິ່ງເນາະ. ໃກ້ແລ້ວນະ ແຕ່ວ່າຕ້ອງໃຫ້ພໍ່ຕູ້ລາວມາຈ້ຳໄປໜ້ອຍ ມາຈ້ຳນີ້ແຫຼະ. ໂອ້ຍ ຫາຄົນຕັດໄມ້ ບໍ່ມີຈັກ ຕັດໄມ້ຂາມນະ ຕັດໄມ້ຂາມຢູ່ເຮືອນ ໝ່ອງເຮົາເວົ້າເຮັດຫ້ອງນ້ຳຫັ້ນແຫຼະ. ແຕ່ວ່າອັນນີ້ພີ່ນ້ອງເອີຍ ເອົາ ອັນນີ້ຮ້ອນຊາຍບັດນີ້ເນາະ. ຮ້ອນໄດ້ຮ້ອນແລ້ວລະ. ອັນຂະໜາດຮ້ອນກໍຍັງບໍ່ງາມປານໃດເນາະ. ແມ່ນ ຊາຍກະ ໂອ້ຍ ສັດພີ່ນ້ອງ ຊາຍກໍຍັງເປັນເມັດຢູ່. ເປັນຫີນຢູ່ເນາະ. ເນາະ. ຕາມນັ້ນແຫຼະພີ່ນ້ອງ ດຽວຈັ່ງວ່າກັນອີກຊ່ວງໜຶ່ງ ຈັ່ງມາເຂົ້າມາຢ້ຽມຢາມຖາມຂ່າວ. ດຽວພ່ວງໄປເຮືອນພຸ້ນແຫຼະພີ່ນ້ອງເນາະ ເຮືອນນ້ອງອອນກ່ອນ. ໄປເບິ່ງລາວໆນຳກັນທາງນັ້ນກ່ອນເນາະ ລໍຄຳຕອບ ໃຫ້ທາງນ້ອງດອກແຄເພິ່ນຖາມໃຫ້ພີ່ນ້ອງເນາະ ທາງພີ່ເຂີຍລາວ ເພາະວ່າທາງອ້າຍເພິ່ນວ່າງກະໄປຕັດໃຫ້ເນາະພີ່ນ້ອງເນາະ. ເອົາ ອັນນີ້ແຫຼະພີ່ນ້ອງ ຖືກເພິ່ນຕົວະແລ້ວ ເຮັດແນວໃດ? ວ່າຊິມາຕັດໄມ້ໃຫ້ລາວ ບັດໄປເລີຍ. ໂອ້ຍ ຜ່ານໄປໜຶ່ງວັນພີ່ນ້ອງເນາະ ຊາຍກະຊິເລີ່ມເຫ່ຍຊະຊາຍແດ່ຈັກໜ້ອຍເນາະ. ຈັກໝູຈັກໝາຈັກແມ່ນຫຍັງແຫຼະພີ່ນ້ອງເອີຍ ມາຫຼິ້ນເນາະ. ຊາຍນີ້ກໍປະມານນີ້ແຫຼະພີ່ນ້ອງ ຢ່າງລະ 3 ເມັດກ້ອນເນາະ. ອັນນີ້ກໍຄັນວ່າ ສົມມຸດມັນເຫຼືອຈາກເຮັດຫ້ອງນ້ຳຫ້ອງໃນ ກໍນີ້ແຫຼະພີ່ນ້ອງເອີຍເນາະ ວືດຫຼອກໝ່ອງເຮັດໃຫ້ລາວຕໍ່ ຄັນວ່າມີງົບຕໍ່ ເທພື້ນເທຫຍັງກໍວ່າກັນໄປເນາະ. ອັນນີ້ກະ ແຕ່ວ່າຫາກດີແລ້ວພີ່ນ້ອງ ຫ້ອງນ້ຳນີ້ ແຕ່ວ່າກໍເດືອນັ້ນເດືອຢູ່ແລ້ວ ແຕ່ວ່າເພື່ອມາໄວ້ຢ່າງອື່ນພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ລ່າສຸດທາງນ້ອງດອກແຄໂທມາກິນນີ້ ທາງອ້າຍເພິ່ນຕັດໄມ້ໄດ້ຢູ່ ແຕ່ວ່າຈັກຕາຍວ່າຊັ້ນພີ່ນ້ອງ ບໍ່ມີຈັກ. ອັນນີ້ກໍເລີຍ ຄົນທີ່ຈະຕັດໄມ້ນີ້ກໍພ້ອມຈັກພ້ອມ ອັນນີ້ກໍຍາກແລ້ວບາດນີ້ພີ່ນ້ອງເນາະ. ເອົາ ວ່າກັນຊະພີ່ນ້ອງເອີຍເນາະ ບໍ່ທັນຮອບນີ້ກໍເອົາໄວ້ຮອບໜ້າພຸ້ນແຫຼະ ເປັນຮົ່ມກ່ອນ. ໂອ້ ມະເຂືອກົ້ນແບບນີ້ເລີຍບໍ່ນ້ອງນີ້? ມັນຊິຕິດຢູ່ບໍ່ຊະນີ້? ຮູ້ລະ. ນະ ບໍ່ເປັນຫຍັງເນາະ. ໂດຍ ເພາະວ່ານ້ອງລາວເຄຍສະຖານທີ່ໝ່ອງນີ້ແລ້ວພີ່ນ້ອງເອີຍ. ວ່າຊິເຮັດຫ້ອງນ້ຳຢູ່ແຖວໂຊນນີ້. ຕັດຕອນຕອນອອກ. ໄປສົ່ງຍັງຄາຢາກເຮັດໃຫ້ເດ້. ອັນຄົນຕັດໄມ້ກະບໍ່ມາຊ້ຳ. ນາຍຖາມນ້ອງເຈົ້າ ນ້ອງສອນລາວກໍນອນຢູ່ ກໍເລີຍຖາມລະ ບໍ່ມາວ່າຊັ້ນ ວ່າໄປຢາມແຮ້ວຢາມຫຼວງເລີຍ. ເມື່ອກີ້ນີ້ເດີລາວມາ. ມາໃສ? ມາເບິ່ງນີ້ແຫຼະ. ມາກິນນີ້ບໍ່? ໂດຍ. ລາວເມືອແລ້ວບໍ່? ຍັງ. ລາວຢູ່ໃສຊະດຽວນີ້ນະ? ນ້ອງສອນຄືວ່າລາວບໍ່ມາແລ້ວວ່າຊັ້ນ. ລາວມາແລ້ວ. ອ້າວ ນ້ອງສອນນີ້ແນວໃດອັນນີ້ເນາະ? ເອົາໄປນຳລາວມາແດ່ຊະລະ ໄປເອີ້ນລາວມາແດ່. ໂອ້ຍ ນ້ອງສອນນີ້ແນວໃດອັນນີ້ພີ່ນ້ອງເອີຍ. ຈ້າງລາວກະນີ້ແຫຼະພີ່ນ້ອງເອີຍເນາະ ເຮົາກະປະມານ 300,000 ເນາະ ໃຫ້ອ້າຍເພິ່ນຕັດຕອນລົງ ແລ້ວກໍຈັ່ງເຄຍສະຖານທີ່ຕົງນີ້ ກໍໃຫ້ນ້ອງເພິ່ນເກັບໄມ້ເກັບຕອກ ລຳລຽງໄວ້ ມັນຊິໄດ້ແປນພີ່ນ້ອງ. ເຮົາເບິ່ງມຸມນີ້ກໍ ຖ້າຕັດຕົວນີ້ອອກໄປນີ້ກໍແປນເລີຍເນາະ. ນີ້ແຫຼະພີ່ນ້ອງ. ເອົາເນາະ ດຽວລໍທາງນ້ອງອອນມາກ່ອນ. ໂອ້ຍ ບາດນີ້ພີ່ນ້ອງເນາະ ຊຸນລະມຸນແດ່ເດີ ບາດນີ້ ມື້ນີ້ເປັນແນວໃດອັນນີ້ເນາະ. ເອົາ ກະເລື່ອງຂອງປູກຂອງຝັງນີ້ ເຮົາບໍ່ສາມາດເວົ້າໄດ້ເນາະພີ່ນ້ອງເນາະ. ເພາະສະນັ້ນກະມັນຂຶ້ນຢູ່ກັບຂອງທາງນ້ອງເພິ່ນພີ່ນ້ອງ ທາງຄອບຄົວ ລາວຢາກຮື້ຢາກມ້າງອອກໄປ ເພາະວ່າຢູ່ນີ້ເຂົາເຈົ້າຊິເຮັດຫ້ອງນ້ຳຢູ່ນີ້ ຖ້າເຮັດຢູ່ພຸ້ນ ຢູ່ໂຊນນັ້ນແຫຼະ ນ້ຳມັນຊິໄຫຼໄປພຸ້ນວ່າຊັ້ນເນາະ. ກໍເລີຍຮື້ກໍຮື້ໄປພີ່ນ້ອງເອີຍ ເຮັດແນວໃດ ມັນກໍໄດ້ຢ່າງເສຍຢ່າງຫັ້ນແຫຼະ. ແມ່ນຫຍັງລະ? ລາວກຳລັງມາບໍ່? ຈົນລາວມາບໍ່? ມາລະ. ອໍ ເອົາລູກ ໄປເອົາລູກແລ້ວລະ. ເຮີ້ຍເນາະ ແກງຫຍັງອັນນີ້? ຕົ້ມຫຍັງນີ້? ນ້ຳມັນຊິບົກແລ້ວນີ້ ນ້ຳມັນຊິບົກແລ້ວນີ້ ນ້ຳບົກແລ້ວນີ້. ໂອ້ຍເນາະ ສະບາຍດີອ້າຍ. ໂດຍ ໂດຍ ອັນນີ້ແຫຼະ ກົກຂາມໂຕນີ້ແຫຼະ. ເຈົ້າວ່າງຢູ່ລະຫວາ? ວ່າງແມ່ນ. ໂດຍ ຄັນນັ້ນກະເຮົາຕັດອັນຕອນລົງກ່ອນເນາະ ແມ່ນ ແລ້ວຈັ່ງມາເອົາລຸ່ມພີ້ນະ ແມ່ນ ມັນຊິໄດ້ງ່າຍ. ໄດ້ຢູ່ລະຫວາອ້າຍ? ໄດ້ ໄດ້ຢູ່ເນາະ. ໄດ້ ອັນທາງນ້ອງສອນຄຸຍກັບເຈົ້ານັ້ນ ລອບໜຶ່ງແລ້ວເນາະ. ແມ່ນ. 300,000 ເນາະອ້າຍເນາະ. ແມ່ນ. ໂດຍ ໂດຍ ເຮົາໂລດວ່າອັນນີ້ ເຮົາໄປຖາມນ້ອງສອນກີ້ນີ້ ນ້ອງສອນຍັງບໍ່ທັນຕື່ນຢູ່ ມັນວ່າເຈົ້ານັ້ນໄປຢາມແຮ້ວລາວວ່າ ເຈົ້າບໍ່ໄດ້ໄປບໍ່? ບໍ່. ຕົວະເຮົາວ່າ ເຊົ້ານີ້ໄປເບິ່ງ ໂອ້ຍ ລາວສະແດງວ່າເຈົ້ານັ້ນຖ້າເຮົາຢູ່ນີ້ເນາະ. ແມ່ນ. ນ້ອງສອນນີ້ ໂອ້ຍ ບໍ່ໄດ້ເລີຍພີ່ນ້ອງເອີຍ. ບອກວ່າເຈົ້ານັ້ນໄປຢາມແຮ້ວແລ້ວ ມື້ນີ້ລາວບໍ່ໄດ້ເຮັດແລ້ວວ່າຊັ້ນ ເບິດເລີຍເຮົາບາດນີ້. ໂອ້ຍ ເອົາ ໂອເຄຊະອ້າຍເດີ ດຽວມອບນີ້ໃຫ້ເຈົ້າໄດ້ເດີ ເຮົາກໍຊິເບິ່ງຢູ່ນີ້ແຫຼະເດີ. ຫັ້ນລະ ໃສຈັກເຈົ້າຢູ່ໃສ? ຢູ່ເຮືອນ. ອໍ ໂດຍ ໂດຍ ເອົາ ດຽວເຮົາເບິ່ງນຳຢູ່ນີ້ໄດ້ເດີ. ເອົາຫັ້ນລະ ຕັດຕອນໂຕງາເທົ່ານີ້ລົງກ່ອນ ໃຫ້ນ້ອງເພິ່ນດຶງໆມາພີ້. ຕັດຕົວນີ້ກ່ອນເນາະ. ໂດຍ. ຕັດຕົວນີ້ກ່ອນ ຢ້ານມັນລົງໃສ່ເຮືອນ. ແມ່ນ ອ້າຍເອົາໂຕງາຕົວນີ້ແລ້ວລົງກ່ອນ ຂຶ້ນໄປຕອນຕົວເທິງນັ້ນເນາະ ຈັ່ງຕັດງາຕົວນີ້ແລ້ວຈັ່ງຄ່ອຍດຶງ. ເອົາ ກໍຊິໄດ້ເວລາຢູ່ດອກເນາະ. ເບິ່ງນຳກັນຊະພີ່ນ້ອງເອີຍ. ໂອ້ຍເນາະ ໂອ້ຍ ງານນີ້ນ້ອງສອນເຮັດເສັ້ນແລ້ວພີ່ນ້ອງເອີຍ. ວ່າກັນຊະພີ່ນ້ອງເນາະ ເຮັດແນວໃດ. ຈາກອ້າຍເພິ່ນພີ່ນ້ອງເອີຍ 300,000 ເນາະ ໃຫ້ເພິ່ນ ນ້ອງອ້າຍເພິ່ນຕັດນີ້ແຫຼະ. ມາຄືພີ່ນ້ອງຖາມມາວ່າຕັດເອງກໍໄດ້ ໃຜຊິຕັດພີ່ນ້ອງເອີຍເນາະນະ. ໄປໃຫ້ບໍ່ຊຽງຂຶ້ນນີ້ກໍໃຜຊິກ້າພີ່ນ້ອງເອີຍ ບໍ່ແມ່ນເວົ້ານັ້ນແຫຼະ ເວົ້າຕົງໆເດ້. ບໍ່ຊຽງບໍ່ໄດ້ເຄີຍຂຶ້ນກົກໄມ້ເດ້ພີ່ນ້ອງ ຢ້ານ ກັບທາງໃຫ້ທາງນ້ອງອອນ ໃຫ້ນ້ອງອອນຕັດບໍ່ ອັນນີ້ພີ່ນ້ອງເອີຍ ຫຼືວ່າທາງນ້ອງສອນ ກັບນ້ອງສອນກັນນີ້ແຫຼະພີ່ນ້ອງ ວຽກລາວນຳແດ່ ກໍບໍ່ຢາກລົບກວນທາງນ້ອງເພິ່ນແດ່ພີ່ນ້ອງເອີຍ. ເອົາຈ້າງເອົາເດັດຂາດໂລດພີ່ນ້ອງເນາະ ກໍບໍ່ດົງບໍ່ຫຼາຍດອກເນາະ. ຫັ້ນລະເນາະ ດຽວມີແຕ່ວ່າຄລິບນີ້ກໍຊິໄດ້ລ່ຳລາກ່ອນເນາະພີ່ນ້ອງ. ຝາກພີ່ຝາກນ້ອງ FC ເຮົາຕິດຕາມເບິ່ງນຳກັນອີກຕໍ່ໄປເນາະພີ່ນ້ອງເນາະ. ເອົາ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຊຸນລະມຸນແດ່ລອບເຊົ້າເນາະພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີ.